ສະບາຍດີ, ມື້ນີ້ຊິພາມາທຳບຸນທີ່ວັດລາວລັດຕະນາລາມທີ່ຣິດມອນເນາະ. ບຸນຕັກບາດມື້ນີ້ກໍຄືບຸນຫໍ່ເຂົ້າສະຫຼາກ. ມາຮອດເຮົາກໍມາແວ່ທັກທາຍສະບາຍດີບັນດາແມ່ອອກ ທີ່ເພິ່ນກຳລັງຈັດຕຽມໂຮງທານອາຫານ. ມື້ນີ້ເພິ່ນມີເມນູພິເສດກໍຄືລາບເທົາ. ເພິ່ນວ່າໃຜມາງານບຸນມື້ນີ້ບໍ່ໄດ້ຊີມລາບເທົານີ້ແມ່ນພາດສຸດໆເລີຍ. ທາງວັດນີ້ເນາະ ຫຼັງຈາກໃສ່ບາດແລ້ວ ເພິ່ນຈະມີບັບເຟໄວ້ໃຫ້ຮ່ວມຮັບປະທານອາຫານຮ່ວມກັນ. ໂຕະບັບເຟເພິ່ນຈະຕັ້ງຢູ່ນອກນີ້ເນາະ ແລ້ວກະບ່ອນໃສ່ບາດນັ້ນເພິ່ນກະຈັດຢູ່ທາງນອກຄືກັນ ກວ້າງຂວາງ. ແຕ່ກ່ອນອື່ນເຮົາຕ້ອງໄດ້ເຂົ້າມາຮ່ວມຟັງເທດຟັງທຳນຳເພິ່ນຢູ່ທາງໃນ, ເພິ່ນຈັດຢູ່ທາງໃນ. ບັນຍາກາດມື້ນີ້ກະຄົນຈະບໍ່ຫຼາຍປານໃດເນາະ. ປົກກະຕິຄັນຖ້າເປັນບຸນໃຫຍ່ຄືເຂົ້າພັນສາອອກພັນສານີ້ຄົນຫຼາຍໆເດ້. ມາ ມາທຸກຄົນມານັ່ງຟັງເທດຟັງທຳນຳກັນ ເອົາບຸນນຳກັນເດີ້. ພຸດທາງ ປຸນຍາເຂດຕັງ ໂລກັດສາຕິ ສັງຄັງ ຈີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ. ທາງວັດເພິ່ນກໍຈະມີກວຍເຂົ້າສະຫຼາກສາມັກຄີເນາະ ໄວ້ໃຫ້ທຸກຄົນໄດ້ມາຮ່ວມທຳບຸນນຳກັນ ແລ້ວແຕ່ສາຍສັດທາ ໃຜຢາກປ່ອນຫຍັງໃສ່ກໍໄດ້. ຫຼັງຈາກຟັງເທດຟັງທຳນຳເພິ່ນແລ້ວ ເພິ່ນຈະມີການຈັດໃຫ້ໃສ່ບາດຢູ່ທາງນອກເນາະ ເພິ່ນຈະເຮັດເປັນສອງແຖວ ເພື່ອໃຫ້ເປັນການປະຢັດເວລາ ແລ້ວກະບໍ່ໄດ້ຖ້າດົນຫັ້ນນະ. ບາດທີ່ເພິ່ນຈັດຕຽມນັ້ນກໍຄືແຖວໜຶ່ງຫັ້ນຈະມີຢູ່ເກົ້າບາດ. ມື້ນີ້ຄົນມາຮ່ວມບໍ່ຫຼາຍແດ່ ມັນກໍເລີຍວ່າຄືວ່າໄວຫັ້ນນະ. ຫຼັງຈາກໃສ່ບາດຈົນສຸດແຖວໃສ່ບາດແລ້ວ, ຍ່າງຕໍ່ມາກໍຈະເຫັນຈຸດໂຮງທານກາເຟເນາະ, ເພິ່ນຕັ້ງໄວ້ແຈກໃຫ້ສຳລັບທຸກຄົນເລີຍ, ຖ້າໃຜຢາກດື່ມແມ່ນເພິ່ນເສີບໃຫ້ອີກ. ຫຼັງຈາກໃສ່ບາດແລ້ວ ເຮົາກໍຈະກັບເຂົ້າມາທາງໃນຄືເກົ່າ, ເພິ່ນຈະມີເຮັດພິທີມອບກວຍ ພ້ອມທັງພາຢາດນ້ຳພ້ອມເນາະ. ພຸດທານັງ ກັດສະປະໂຕ ປະໂມທັນຕິ ສຸນະກະຕັງ ສຸມັງຄະລັງ ສຸປະພາຕັງ ສຸມຸດທິຕັງ ສຸຂະໂນ ສຸມະໂຫໂຕ ຈະ ທາທິເນ. ຕໍ່ມາເຮົາກໍຈະເອົານ້ຳມາຢາດທາງນອກຕໍ່ ຖືວ່າເປັນອັນເສັດພິທີ. ຫຼັງຈາກເສັດພິທີແລ້ວ ເພິ່ນກໍຈະເຊີນທຸກຄົນຮ່ວມຮັບປະທານອາຫານນຳກັນເນາະ. ສ່ວນພາເຂົ້າເພນຂອງຄູບານັ້ນແມ່ນເພິ່ນຈັດແຈງໃຫ້ຢູ່ທາງໃນເນາະ. ເອົາຖ້ວຍແຊບໆເດີ້. ເອົາຖ້ວຍ 50 ເນາະ. ເອົາຖ້ວຍ 50 ເນາະ. ບໍ່ແຊບສົ່ງຄືນ ບໍ່ແຊບສົ່ງຄືນ. ຂອບໃຈ ຂອບໃຈ. ໂອ້ ບຸນຄຳນຳສະເໜີ. ໂຕະບັບເຟກໍອາຫານຫຼາຍໆນະ. ອາຫານນີ້ນະແມ່ນແຕ່ລະຢ່າງແມ່ນແຕ່ລະຄົນທີ່ວ່າມີນ້ຳໃຈໃສສັດທາ ຢາກເຮັດຫຍັງມາຮ່ວມກໍໄດ້ເນາະ. ຄົນລະຢ່າງສອງຢ່າງກໍເອົາມາວາງໂຕະນຳກັນ ນີ້ກໍເປັນໂຕະໃຫຍ່. ຂ້ອຍກໍໄດ້ຊີມແນວລະໜ້ອຍ ເພາະວ່າອາຫານຫຼາຍແຮງນະ, ກິນເຝີໄປກໍອີ່ມເລີຍ. ຫຼັງຈາກອີ່ມທ້ອງແລ້ວ ເຮົາກໍຈະເຂົ້າມາມັດແຂນຢູ່ທາງໃນ. ຖືວ່າງານນີ້ອີ່ມທັງບຸນ ອີ່ມທັງທ້ອງເນາະ. ຄລິບນີ້ກໍຈະຈົບກັນພຽງເທົ່ານີ້ກ່ອນເດີ້. ຂໍໃຫ້ທຸກຄົນໂຊກດີ ແລ້ວພົບກັນໃໝ່. ບາຍບາຍ.